ຈົ້າ, ນ້ອງເອມີຊື່ວ່າ ບຸນຫຼອມ ຈະໄດ້ຂຽນແສງ ເປັນນັກສຶກສາການແພດຊັ້ນປີທີ 1. ມື້ນີ້ຈະມາສາທິດກ່ຽວກັບການກວດລະບົບຫາຍໃຈ. ສະບາຍດີ, ອ້າຍຊື່ຫຍັງເດ? ຊື່ມີລິນດາ. ອາຍຸຈັກປີ? 30 ປີ. ປັດຈຸບັນມາຈາກບ້ານໃດ? ບ້ານປາກຊ່ອງ ເມືອງປາກຊ່ອງ ແຂວງຈຳປາສັກ. ສາເຫດທີ່ເຂົ້າມາໂຮງໝໍມື້ນີ້ເປັນຫຍັງເດ? ເປັນໄອ. ໄອເນາະ. ໄອມາໄດ້ຈັກມື້ແລ້ວເດ? ຫ້າມື້ແລ້ວເດ. ຫ້າມື້ເນາະ. ໄອບາງຄັ້ງຄາວ ຫຼືວ່າໄອປະຈຳ? ໄອບາງຄັ້ງຄາວ. ເອົາບາງຄັ້ງຄາວເນາະ. ມັກໄອເວລາໃດ? ຕອນເຊົ້າ ຕອນແລງ ຕອນເພນ ຫຼືວ່າມັກໄອ ຕອນເຊົ້າ? ຕື່ນເຊົ້າມາກໍໄອໂລດ. ໂອ້ ຕື່ນເຊົ້າມາກໍໄອໂລດເນາະ. ແມ່ນ. ເວລາໄອນີ້ ໄອມີຂີ້ສະແຫຼ ຫຼືວ່າໄອແຫ້ງເດ? ໄອແຫ້ງ. ໄອແຫ້ງເນາະ. ອັນນີ້ປົກກະຕິໄອລຽນຕິດ ຫຼືວ່າໄອແກ້ຍາ? ໄອລຽນຕິດ. ໄອລຽນຕິດເລີຍເນາະ. ດົນບໍ່? ຈັກນາທີ? ປະມານ 5 ນາທີ. 5 ນາທີເນາະ. ໄອຄັ້ງໜຶ່ງນີ້ຫ່າງກັນຈັກນາທີ? 5 ນາທີ. 5 ນາທີແລ້ວກໍໄອ 5 ນາທີແລ້ວກໍໄອຊີ້ບໍ່? ແມ່ນ. ໂອ້ ເຮັດແນວໃດອາການໄອຈຶ່ງເພີ່ມຂຶ້ນ? ໄປກິນຫຍັງບໍ່ ຫຼືວ່າເຮັດຈັ່ງໃດ? ກິນນ້ຳເຢັນ. ຂ້ອຍຢ້ານກໍກິນນ້ຳເຢັນ. ໂອ້ ກິນນ້ຳເຢັນແລ້ວກໍໄອເລີຍເນາະ. ເຮັດແນວໃດມັນຈຶ່ງເຊົາ? ຊື້ຢາມາກິນ. ຊື້ຢາ ຢາຫຍັງເດ? ບໍ່ຮູ້ ຢາຊອງສີຂາວ ຂ້ອຍບໍ່ຈື່ຊື່. ຢາຊອງສີຂາວ ຊື້ມາກິນເອງ? ແມ່ນ. ໂອ້ ມັນເປັນກ້ອນກົມໆດອກ. ກ້ອນກົມໆ. ອໍ ໂອເຄ ໂອເຄ. ມີອາການອື່ນຮ່ວມນຳບໍ່? ແບບສຽງແຫບ ຮາກ ເຈັບໜ້າເອິກ ຫຼືວ່າມີໄຂ້ຫຍັງບໍ່? ເຈັບໜ້າເອິກ. ເຈັບໜ້າເອິກ. ໂອ້ ເຈັບເວລາໄອ ຫຼືວ່າຫຼັງໄອ? ເຈັບ ກ່ອນໄອ ບໍ່ ຫຼັງໄອ. ແມ່ນແຫຼະ. ຫຼັງໄອແລ້ວກໍເຈັບຂຶ້ນມາແລ້ວແມ່ນບໍ່? ແມ່ນ. ເຈັບແບບໃດ? ເຈັບ ໄອແລ້ວເຈັບໂລດ. ເຈັບແບບແໜ້ນໆ ເຈັບແບບມີດແທງ ຫຼືວ່າເຈັບແບບໃດ? ເຈັບມີດແທງ ແລ້ວເຈັບມາບາດດຽວ. ໂອ້ ເຈັບມາບາດດຽວເລີຍເນາະ. ໂອເຄ ຜ່ານມານີ້ເຄີຍເປັນແບບນີ້ມາກ່ອນບໍ່? ບໍ່ເຄີຍ ຫາກໍເຄີຍເປັນນີ້ແຫຼະ. ບໍ່ເຄີຍເປັນເນາະ. ໂລກປະຈຳໂຕເດ ມີບໍ່? ແບບພວກວັນນະໂລກ ເບົາຫວານ ຄວາມດັນອີ່ຫຍັງ? ບໍ່ມີ ບໍ່ມີ. ຢ້ານຄືຊິເປັນວັນນະໂລກ ບໍ່ຈັກດອກ. ໂອ້ ຄິດໄປເອງ. ແມ່ນ ຄິດໄປເອງ. ບໍ່ເຄີຍກວດ? ບໍ່ ບໍ່ເຄີຍຈັກເທື່ອ ຢ້ານ. ໂອ້ ຄອບຄົວເດ ມີໃຜເຄີຍເປັນໂລກປະຈຳໂຕບໍ່? ແບບວັນນະໂລກ ເບົາຫວານ ຄວາມດັນອີ່ຫຍັງ? ບໍ່ມີ ບໍ່ມີ ມີແຕ່ຂ້ອຍນີ້ແຫຼະ. ໂອ້ ໂດຍ ປັດຈຸບັນນີ້ໄດ້ແຕ່ງງານແລ້ວບໍ່? ໂອ້ ບໍ່ ບໍ່ມີໃຜເອົາ. ໂອ້ ບໍ່ມີໃຜເອົາ. ກິນເຫຼົ້າເດ? ໂອ້ຍ ກິນເລີຍແຫຼະເຫຼົ້ານີ້ ມັກຄືຫຍັງນີ້. ກິນມາດົນແລ້ວບໍ່? ໂອ້ ກິນແຕ່ຄາວຍັງໜຸ່ມພຸ້ນແຫຼະ 25 ປີພຸ້ນ. ໂອ້ ກິນຫຼ້າສຸດມື້ໃດ? ທິດກ່ອນ. ໂອ້ ທິດກ່ອນເນາະ. ສູບຢາເດ ໄດ້ສູບບໍ່? ສູບຄູ່ມື້ໂຕນີ້. ໂອ້ ສູບຫຼາຍບໍ່? ຫຼາຍ. ຈັກກອກກະວ່າ? ສີ່ກອກ. ສີ່ກອກຕໍ່ມື້? ແມ່ນ. ໂອ້ ໂດຍ ຕໍ່ໄປເຮົາຈະມາສັງເກດລູບຄຳ ແລ້ວກະເຄາະຟັງເນາະ. ເຮົາຈະສັງເກດຄົນເຈັບຕັ້ງແຕ່ຫົວຮອດຕີນເນາະ ເບິ່ງວ່າ ດຽວຂໍອະນຸຍາດເດີ ຢ້ຽວຂີ້ຕາ ຢ້ຽວໝາກຂາວບໍ່ ເຫຼືອງບໍ່ເນາະ ແລ້ວກະເບິ່ງສົບຂອງຄົນເຈັບວ່າແຫ້ງບໍ່. ອ້າປາກໃຫ້ແດ່ເດີ ເບິ່ງປີກເດີ ວ່າມີການຕີງບໍ່. ອ້າປາກໃຫ້ແດ່ຄົນເຈັບ ວ່ານີ້ຂາວບໍ່ ການບໍ່ເນາະ. ແລ້ວກະເບິ່ງເສັ້ນເລືອດຢູ່ຄໍຂອງຄົນເຈັບວ່າເສັ້ນເລືອດຟູບໍ່. ແລ້ວກະເບິ່ງເອິກເນາະ ໂດຍຄົນເຈັບຫາຍໃຈເລີຍເດີ ຫາຍໃຈປົກກະຕິເລີຍ ຫາຍໃຈປົກກະຕິ. ເບິ່ງເອິກພຽງກັນບໍ່ ທ້ອງມີບວມ ມີສວດອີ່ຫຍັງບໍ່ເນາະ ມີກ້ອນອີ່ຫຍັງບໍ່. ແລ້ວກະເບິ່ງປາຍຕີນ ເບິ່ງມືເບິ່ງຕີນຂອງຄົນເຈັບເນາະ ວ່າບຸ້ງຄືໄມ້ຕີກອງບໍ່ເນາະ. ແລ້ວກະເບິ່ງຂາແຂ້ງຂອງຄົນເຈັບວ່າມີອາການບວມບໍ່. ໂດຍ ອັນນັ້ນລຸກຂຶ້ນມາເລີຍອ້າຍ. ເຮົາຈະມາລູບຄຳຄົນເຈັບເນາະ ອັນນັ້ນໃຫ້ ໂອ້ ໃຫ້ຄົນເຈັບອັນນັ້ນນັບເລກ ໜຶ່ງ ສອງ ສາມ ເດີ. ເຮົາຈະເບິ່ງການສັ່ນສະເທືອນຂອງຖົງລົມປອດ. ໜຶ່ງ ສອງ ສາມ. ຕໍ່ໄປເລີຍເດີ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ຕອນນີ້ໃຫ້ຄົນເຈັບຫາຍໃຈເຂົ້າອອກເລິກໆເດີ. ຂັ້ນຕອນຕໍ່ໄປເຮົາຈະມາເຄາະເນາະ ເຮົາຈະມາເຄາະຕາມຫວ່າງກະດູກຂາ. ຂັ້ນຕອນຕໍ່ໄປເຮົາຈະມາຟັງ. ໂດຍ ອັນນັ້ນກອດເອິກເດີອ້າຍເດີ ຫາຍໃຈເຂົ້າອອກປົກກະຕິເດີ. ເຂົາວ່າມີການຜິດປົກກະຕິຢູ່ໝ່ອງໃດເນາະ ເຮົາກໍຈະໄປຟັງຕື່ມອີກຄັ້ງ ເພື່ອວ່າຈຳແນກສຽງທີ່ຜິດປົກກະຕິ. ໂດຍ ອ້າຍ ມີແຕ່ວ່າ ໂດຍ ພັກຜ່ອນຕາມສະບາຍເລີຍເດີ. ບົດສາທິດຂອງນ້ອງກໍເບິດພຽງເທົ່ານີ້ ຂໍຂອບໃຈ.